ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າກໍຈະມາເລົ່າກ່ຽວກັບສະຖານະການຄວາມຄືບໜ້າຂອງສົງຄາມລະຫວ່າງສະຫະລັດອາເມລິກາກັບອີຣານ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນເໝືອນເດີມທ່ານຜູ້ຊົມ. ແຕ່ກ່ອນອື່ນໝົດ ຂ້າພະເຈົ້າກໍຂໍອະທິບາຍໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ ແລະ ເຂົ້າໃຈນຳກັນວ່າ ສຽງວິດີໂອທີ່ຂ້າພະເຈົ້າພາກໃນວິດີໂອແຕ່ລະຕອນນັ້ນ ມັນຈະອອກມາແຕກຕ່າງກັນທ່ານຜູ້ຊົມ. ທັງນີ້ມັນກໍເກີດຂຶ້ນມາຈາກການທີ່ຂ້າພະເຈົ້າອັດຄລິບວິດີໂອນັ້ນໃນສະຖານທີ່ທີ່ແຕກຕ່າງກັນໄປ ແລະ ສະຖານທີ່ເຫຼົ່ານັ້ນມັນກໍສົ່ງຜົນສະທ້ອນ ຫຼືວ່າສົ່ງຜົນກະທົບຕໍ່ຄຸນນະພາບຂອງສຽງຂອງຂ້າພະເຈົ້າເຊັ່ນດຽວກັນທ່ານຜູ້ຊົມ. ບາງສະຖານທີ່ກໍເຮັດໃຫ້ສຽງຂອງຂ້າພະເຈົ້ານັ້ນແຫບແຫ້ງ, ບາງສະຖານທີ່ກໍເຮັດໃຫ້ສຽງຂອງຂ້າພະເຈົ້ານັ້ນທຸ້ມ ແລະ ບາງສະຖານທີ່ກໍເຮັດໃຫ້ສຽງຂອງຂ້າພະເຈົ້ານັ້ນມີສຽງສະທ້ອນກັບໄປກັບມາ. ອັນນັ້ນມັນສືບເນື່ອງມາຈາກການອັດເທບຂອງຂ້າພະເຈົ້າ ຫຼືວ່າການອັດຄລິບວິດີໂອຂອງຂ້າພະເຈົ້ານັ້ນ ມັນແຕກຕ່າງກັນທາງດ້ານສະຖານທີ່ນັ້ນເອງ. ກໍດັ່ງທີ່ຂ້າພະເຈົ້າເຄີຍບອກໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະ ເຂົ້າໃຈນຳກັນວ່າ ຂ້າພະເຈົ້ານັ້ນເປັນຢູທູບເບີ ຫຼືວ່າເປັນຄຣີເອເຕີມືສະໝັກຫຼິ້ນ, ບໍ່ມີຫ້ອງອັດ ແລະ ກໍບໍ່ມີວິດີໂອ ຫຼືວ່າບໍ່ມີກ້ອງທີ່ເປັນມາດຕະຖານໃນການຖ່າຍຄລິບວິດີໂອແຕ່ປະການໃດ. ມີພຽງຕັ້ງແຕ່ໂທລະສັບ Vivo 27 ພຽງເຄື່ອງດຽວເທົ່ານັ້ນທີ່ຂ້າພະເຈົ້າໃຊ້ອັດ ແລະ ກໍໃຊ້ຕັດຕໍ່ເຮັດວິດີໂອໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນທ່ານຜູ້ຊົມ. ເອົາລະທ່ານຜູ້ຊົມ, ເພື່ອບໍ່ເຮັດໃຫ້ມັນເສຍເວລາ, ພວກເຮົາມາຕິດຕາມຮັບຊົມຮັບຟັງຂ່າວຄາວຄວາມຄືບໜ້າຂອງສົງຄາມລະຫວ່າງສະຫະລັດອາເມລິກາກັບອີຣານນຳກັນເລີຍ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ສະຫະລັດອາເມລິການັ້ນ ໃນເວລານີ້ໄດ້ໃສ່ເກຍຖອຍ ຫຼືວ່າໄດ້ຖອນກອງທັບຂອງຕົນເອງອອກຈາກພູມິພາກຕາເວັນອອກກາງຫຼາຍສົມຄວນແລ້ວທ່ານຜູ້ຊົມ. ເຊິ່ງລ່າສຸດພວກເຮົາກໍຈະໄດ້ຍິນນຳກັນ ແລະ ກໍໄດ້ຮູ້ນຳກັນແລ້ວວ່າ ສະຫະລັດອາເມລິການັ້ນໄດ້ປະກາດຖອນກອງເຮືອຂອງຕົນເອງອອກຈາກພູມິພາກຕາເວັນອອກກາງ ໂດຍສະເພາະແມ່ນອອກຈາກອ່າວເປີເຊຍໄປເປັນທີ່ຮຽບຮ້ອຍແລ້ວ. ແລະ ໃນມື້ຖັດມາ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ປະກາດຕໍ່ລັດຖະສະພາ ຫຼືວ່າໄດ້ປາໄສຕໍ່ລັດຖະສະພາວ່າ ການເຮັດສົງຄາມຂອງສະຫະລັດອາເມລິກາຕໍ່ອີຣານນັ້ນໄດ້ສິ້ນສຸດລົງແລ້ວ. ອັນນັ້ນຄືສິ່ງທີ່ມັນກຳລັງເກີດຂຶ້ນລະຫວ່າງສົງຄາມສະຫະລັດອາເມລິກາກັບອີຣານນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍຍັງໄດ້ອອກມາປະກາດວ່າ ເວລານີ້ອີຣານນັ້ນໄດ້ຍື່ນຂໍ້ສະເໜີໃໝ່ໆມາໃຫ້ກັບປະເທດສະຫະລັດອາເມລິກາພິຈາລະນາ ເພື່ອຍຸຕິສົງຄາມຄວາມຂັດແຍ່ງລະຫວ່າງອາເມລິກາກັບອີຣານເປັນທີ່ຮຽບຮ້ອຍແລ້ວ. ແລະ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍໄດ້ອອກມາປະກາດຕໍ່ໜ້າສື່ວ່າ ຂໍ້ສະເໜີຂອງອີຣານທີ່ໄດ້ສະເໜີໃຫ້ກັບສະຫະລັດອາເມລິກາເພື່ອຍຸຕິສົງຄາມລະຫວ່າງກັນນັ້ນ ຍັງບໍ່ທັນເປັນທີ່ເພິ່ງພໍໃຈ ຫຼືວ່າຍັງບໍ່ທັນເປັນທີ່ຖືກໃຈຂອງສະຫະລັດອາເມລິກາເທື່ອ. ເພາະສະນັ້ນ ສະຫະລັດອາເມລິກາຈຶ່ງສົ່ງຂໍ້ສະເໜີ ຫຼືວ່າຍື່ນຂໍ້ສະເໜີດັ່ງກ່າວນີ້ກັບໄປໃຫ້ອີຣານແກ້ໄຂອີກເທື່ອໜຶ່ງ ແລະ ເຮັດໃຫ້ສະຫະລັດອາເມລິການັ້ນເກີດຄວາມເພິ່ງພໍໃຈຫຼາຍທີ່ສຸດໃນຂໍ້ສະເໜີຂອງອີຣານທີ່ສະເໜີມາໃຫ້ສະຫະລັດອາເມລິການັ້ນເອງ. ອັນນັ້ນຄືຄຳກ່າວອ້າງຂອງສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນເອງທ່ານຜູ້ຊົມ. ໝາຍຄວາມວ່າເວລານີ້ສະຫະລັດອາເມລິການັ້ນໄດ້ໃສ່ເກຍຖອຍຈາກຕາເວັນອອກກາງ ຫຼືວ່າຈາກອ່າວເປີເຊຍໄປເປັນທີ່ຮຽບຮ້ອຍແລ້ວ. ສ່ວນວ່າເຫດຜົນຂອງການຖອນທະຫານ ຫຼືວ່າການປະກາດຍຸຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານໃນຄັ້ງນີ້ຂອງສະຫະລັດອາເມລິການັ້ນ, ອັນນີ້ພວກເຮົາກໍຍັງບໍ່ຮູ້ເຫດຜົນທີ່ແນ່ຊັດ ຫຼືວ່າຈະແຈ້ງເທື່ອວ່າ ແທ້ຈິງແລ້ວສະຫະລັດອາເມລິການັ້ນມີເຫດຜົນໃດກັນແທ້ ຢູ່ໆກໍປະກາດຍຸຕິສົງຄາມກັບອີຣານໃນລັກສະນະແບບນີ້. ແຕ່ຕາມທັດສະນະ ແລະ ມຸມມອງຂອງຂ້າພະເຈົ້ານັ້ນ, ຂ້າພະເຈົ້າເຊື່ອແນ່ວ່າການປະກາດອອກມາຂອງສະຫະລັດອາເມລິກາໃນລັກສະນະແບບນີ້ ຫຼືວ່າປະກາດຍຸຕິສົງຄາມກັບອີຣານໃນລັກສະນະແບບນີ້ນັ້ນ, ມັນໜ້າຈະເປັນການສັບຂາຫຼອກຂອງອາເມລິກາຫຼາຍກວ່າ ຫຼືເວົ້າອີກຢ່າງໜຶ່ງວ່າ ມັນໜ້າຈະເປັນແທັກຕິກ ຫຼືວ່າເປັນກົນລະຍຸດໃນການເຮັດສົງຄາມຂອງສະຫະລັດອາເມລິກາກັບສັດຕູຂອງອາເມລິກາຫຼາຍກວ່າ. ເພາະການທີ່ສະຫະລັດອາເມລິກາປະກາດຍຸຕິສົງຄາມ ຫຼືວ່າຖອນກຳລັງທະຫານຂອງຕົນເອງອອກຈາກປະເທດສັດຕູນັ້ນ ຈະເຮັດໃຫ້ປະເທດສັດຕູຂອງສະຫະລັດອາເມລິການັ້ນບໍ່ມີຄວາມລະມັດລະວັງ ແລະ ກໍລະເຫຼີງໃຈ. ອັນນີ້ມັນກໍຈະເຮັດໃຫ້ສະຫະລັດອາເມລິການັ້ນສາມາດໂຈມຕີປະເທດສັດຕູຂອງຕົນເອງນັ້ນໄດ້ປະສົບຜົນສຳເລັດຫຼາຍກວ່າໃນກໍລະນີທີ່ອາເມລິການັ້ນ ຍັງຕັ້ງໜ້າຕັ້ງຕາ ແລະ ປະກາດວ່າຈະໂຈມຕີປະເທດເຫຼົ່ານັ້ນຫຼາຍກວ່າ ທ່ານຜູ້ຊົມ. ເຊິ່ງທ້າຍທີ່ສຸດແລ້ວ ຂ້າພະເຈົ້າຄິດວ່າມັນໜ້າຈະເປັນແທັກຕິກ ຫຼືວ່າເປັນກົນລະຍຸດການເຮັດສົງຄາມຂອງສະຫະລັດອາເມລິກາຫຼາຍກວ່າ ທ່ານຜູ້ຊົມ. ເພາະຢ່າລືມວ່າ ໃນຂະນະທີ່ສະຫະລັດອາເມລິກາປະກາດຢຸດຍິງກັບອີຣານເປັນເວລາ 12 ອາທິດ ແລະ ໃນຂະນະທີ່ສະຫະລັດອາເມລິກາປະກາດວ່າຕົນເອງນັ້ນຖອນກອງທັບເຮືອອອກຈາກພູມິພາກຕາເວັນອອກກາງ, ອອກຈາກອ່າວເປີເຊຍ ແລະ ໃນຂະນະທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ປະກາດຕໍ່ລັດຖະສະພາ ຫຼືວ່າໄດ້ປາໄສຕໍ່ລັດຖະສະພາຂອງສະຫະລັດອາເມລິກາວ່າ ການເຮັດສົງຄາມຂອງສະຫະລັດອາເມລິກາກັບອີຣານນັ້ນໄດ້ຢຸດຕິລົງເປັນທີ່ຮຽບຮ້ອຍແລ້ວ. ອີກພາກໜຶ່ງ, ສະຫະລັດອາເມລິກາເອງກັບອະນຸມັດການຂາຍອາວຸດ ແລະ ສົ່ງອາວຸດໃຫ້ກັບປະເທດອິດສະຣາເອວ ຫຼືວ່າໄປຍັງພູມິພາກຕາເວັນອອກກາງນັ້ນເຖິງ 5,000 ໂຕນ ທ່ານຜູ້ຊົມ, ໃນໄລຍະເວລາພຽງ 24 ຊົ່ວໂມງເທົ່ານັ້ນ. ເຊິ່ງອາເມລິການັ້ນກໍໄດ້ໃຊ້ຍົນລຳລຽງຈຳນວນຫຼາຍຮ້ອຍຖ້ຽວ ເພື່ອຂົນສົ່ງອາວຸດຍຸດໂທປະກອນຕ່າງໆ ໄປຍັງອິດສະຣາເອວ ແລະ ປະເທດພັນທະມິດອື່ນໆຂອງສະຫະລັດອາເມລິກາໃນພູມິພາກຕາເວັນອອກກາງນັ້ນເອງ ທ່ານຜູ້ຊົມ. ການຂົນສົ່ງອາວຸດຕ່າງໆຂອງສະຫະລັດອາເມລິກາໄປພູມິພາກຕາເວັນອອກກາງນັ້ນ ມັນເປັນສັນຍານບົ່ງບອກວ່າແທ້ຈິງແລ້ວ ສະຫະລັດອາເມລິການັ້ນບໍ່ໄດ້ຕ້ອງການທີ່ຈະຢຸດຕິຄວາມຂັດແຍ່ງ, ບໍ່ໄດ້ຕ້ອງການທີ່ຈະຢຸດຕິສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານແຕ່ປະການໃດ. ແຕ່ມັນເປັນພຽງແທັກຕິກ ຫຼືວ່າເປັນພຽງເທັກນິກການກຽມຄວາມພ້ອມ ຫຼືວ່າການເຕີມເຕັມອາວຸດຍຸດໂທປະກອນຂອງສະຫະລັດອາເມລິກາທີ່ຂາດຫາຍໄປໃນພູມິພາກຕາເວັນອອກກາງນັ້ນເອງ ທ່ານຜູ້ຊົມ. ເພື່ອນຳໃຊ້ອາວຸດເຫຼົ່ານີ້ໄປໂຈມຕີ ຫຼືວ່າກຽມໂຈມຕີປະເທດອີຣານຄືນໃໝ່ ກໍພຽງເທົ່ານັ້ນເອງ ທ່ານຜູ້ຊົມ. ເພາະຖ້າຫາກວ່າສະຫະລັດອາເມລິກາບໍ່ປະກາດແທັກຕິກອອກມາໃນລັກສະນະແບບນີ້, ສະຫະລັດອາເມລິກາເອງກໍບໍ່ມີວັນທີ່ຈະສາມາດຂົນສົ່ງອາວຸດປະເພດຕ່າງໆໄປຍັງພູມິພາກຕາເວັນອອກກາງໄດ້ຢ່າງເສລີ ແລະ ລອດພົ້ນສາຍຕາຂອງປະເທດອີຣານ, ຈີນ ແລະ ຣັດເຊຍໄດ້ຢ່າງເດັດຂາດ ທ່ານຜູ້ຊົມ. ບັນດາເຮືອຂົນສົ່ງອາວຸດຍຸດໂທປະກອນເຫຼົ່ານີ້ ຖ້າຫາກວ່າຍັງຢູ່ໃນໄລຍະການເຮັດສົງຄາມ ຫຼືວ່າຍັງຢູ່ໃນສະພາບການທີ່ສະຫະລັດອາເມລິກາກັບອີຣານຕອບໂຕ້ກັນໄປມານັ້ນ, ແນ່ນອນເຮືອຂົນສົ່ງອາວຸດເຫຼົ່ານີ້ກໍຈະຖືກອີຣານຍິງຖະຫຼົ່ມ ແລະ ທຳລາຍໃຫ້ຮາບຄາບໄປຕາມໆກັນຢ່າງຫຼີກລ່ຽງບໍ່ໄດ້ນັ້ນເອງ. ເພາະສະນັ້ນ ສະຫະລັດອາເມລິກາຈຶ່ງໃຊ້ມວຍ ຫຼືວ່າໃຊ້ວິທີນີ້ ເພື່ອວ່າໃຫ້ຕົນເອງນັ້ນມີຄວາມສະດວກສະບາຍ ແລະ ມີເສລີໃນການຂົນສົ່ງອາວຸດຍຸດໂທປະກອນຕ່າງໆ ໄປເຕີມເຕັມໃຫ້ກັບກອງທັບຂອງຕົນເອງໃນພູມິພາກຕາເວັນອອກກາງນັ້ນເອງ ທ່ານຜູ້ຊົມ. ແລະ ສຸດທ້າຍແລ້ວ ສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ກໍຄົງຈະບໍ່ສາມາດຫຼີກລ່ຽງໄດ້ ແລະ ກໍຄົງຈະກັບມາໂຈມຕີກັນໃໝ່ ແລະ ໜັກໜ່ວງຂຶ້ນກວ່າເກົ່າຢ່າງແນ່ນອນ ທ່ານຜູ້ຊົມ. ເພາະຢ່າລືມວ່າເປົ້າໝາຍຂອງສະຫະລັດອາເມລິກາທີ່ປະຕິບັດການໂຈມຕີປະເທດອີຣານນັ້ນ ຍັງບໍ່ທັນບັນລຸແມ້ແຕ່ເປົ້າໝາຍດຽວ ທ່ານຜູ້ຊົມ. ບໍ່ວ່າຈະເປັນການໂຄ່ນລົ້ມລະບອບການປົກຄອງຂອງອີຣານ, ສະຫະລັດອາເມລິກາກໍຍັງບໍ່ສາມາດເຮັດສຳເລັດ ແລະ ການທີ່ສະຫະລັດອາເມລິກາຕ້ອງການກົດດັນ ແລະ ລົ້ມເລີກໂຄງການອາວຸດນິວເຄລຍ ຫຼືວ່າໂຄງການພະລັງງານນິວເຄລຍເພື່ອສັນຕິຂອງອີຣານນັ້ນ, ອາເມລິກາເອງກໍຍັງບໍ່ທັນສາມາດກົດດັນ ແລະ ບັງຄັບໃຫ້ອີຣານນັ້ນຍົກເລີກໄດ້ເທື່ອ. ພ້ອມກັນນັ້ນ, ອາເມລິກາເອງກໍຍັງບໍ່ທັນສາມາດກົດດັນໃຫ້ອີຣານນັ້ນຢຸດຕິການໃຫ້ການສະໜັບສະໜູນກຸ່ມຕິດອາວຸດຕ່າງໆໃນພູມິພາກຕາເວັນອອກກາງ, ບໍ່ວ່າຈະເປັນກຸ່ມຮາມາສ, ກຸ່ມເຮສບອລລາ ແລະ ກຸ່ມຕິດອາວຸດອື່ນໆໃນພູມິພາກຕາເວັນອອກກາງ ທີ່ເປັນສັດຕູກັບອາເມລິກາ ແລະ ອິດສະຣາເອວນັ້ນໄດ້ເທື່ອ. ເພາະສະນັ້ນ, ຖ້າຫາກວ່າອາເມລິກາຍັງບໍ່ທັນເຮັດສຳເລັດເປົ້າໝາຍ ຫຼືວ່າບໍ່ທັນບັນລຸເປົ້າໝາຍນັ້ນ, ແນ່ນອນອາເມລິກາກໍຍັງຄົງຈະຕັ້ງໜ້າຕັ້ງຕາເຮັດສົງຄາມກັບປະເທດອີຣານຕໍ່ໄປ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນໜ້າຈະເກີດຂຶ້ນໃນອະນາຄົດອັນໃກ້ນີ້. ເມື່ອໃດທີ່ສະຫະລັດອາເມລິການັ້ນ ຫາກມີອາວຸດຍຸດໂທປະກອນ ຫຼືວ່າສາມາດເຕີມເຕັມອາວຸດຍຸດໂທປະກອນໃຫ້ກັບກອງທັບຂອງຕົນເອງໃນພູມິພາກຕາເວັນອອກກາງໄດ້ແບບ 100% ແລ້ວ, ຕອນນັ້ນອາເມລິກາກໍຈະກັບມາໂຈມຕີອີຣານຢ່າງແນ່ນອນ, ທ່ານຜູ້ຊົມ. ອັນນັ້ນຄືທັດສະນະ ແລະ ມຸມມອງຂອງຂ້າພະເຈົ້າ, ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກ່ຽວກັບເລື່ອງນີ້? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນ, ທ່ານຜູ້ຊົມ. ບໍ່ມີຄວາມຜິດ ແລະ ກໍບໍ່ມີຄວາມຖືກກ່ຽວກັບການແລກປ່ຽນຄວາມຄິດຄວາມເຫັນລະຫວ່າງກັນ, ທ່ານຜູ້ຊົມ. ເອົາລະ ທ່ານຜູ້ຊົມ, ສຳລັບວິດີໂອຂອງຂ້າພະເຈົ້າມາຮອດນີ້ຖືວ່າໄດ້ສິ້ນສຸດລົງ. ທ່ານສາມາດຕິດຕາມຮັບຊົມຮັບຟັງວິດີໂອຂອງຂ້າພະເຈົ້າໄດ້ໃໝ່ ຜ່ານຊ່ອງສະບາຍດີນິວ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.